ສະບາຍດີທຸກຄົນ, ພົບກັບມີໃນຊ່ອງເອມມີສາວລາວ. ທຸກຄົນຈຳພາບນີ້ໄດ້ບໍ່ ທີ່ມີເຄີຍໄປໄຫວ້ພະຊຽງແສນຢູ່ທີ່ວັດລາດສະຜາເນາະ, ຄລິບວິດີໂອຄລິບກ່ອນ ທີ່ມີນຳມາແບ່ງປັນໃຫ້ທຸກຄົນໄດ້ຕິດຕາມຮັບຊົມ ແລະ ຮັບຟັງເນາະ. ເຊິ່ງພະຊຽງແສນວຽງຈັນນີ້ ຊື່ຂອງເພິ່ນອີກຊື່ໜຶ່ງວ່າຫຼວງພໍ່ສຸກ. ທ່ານໄດ້ປະດິດສະຖານຢູ່ທີ່ວັດລາດສະຜາເນາະ. ຕອນທີ່ມີເລົ່າໃຫ້ຟັງກໍຄື ມີພະຊຽງແສນວຽງຈັນ, ຫຼວງພໍ່ສຸກ, ຫຼວງພໍ່ເສີມ ແລະ ຫຼວງພໍ່ໃສ, ເຊິ່ງພະທິດາທັງສາມອົງຂອງພະເຈົ້າໄຊຍະເສດຖາທິລາດ. ພະທິດາຂອງເພິ່ນທັງສາມພະອົງນີ້ໄດ້ສ້າງພະຂຶ້ນມາ ແລະ ມີກໍໄດ້ມີໂອກາດໄດ້ໄປໄຫວ້ເນາະ ພະສຸກ ແລະ ມື້ນີ້ມີກໍໄດ້ມີໂອກາດດີອີກເທື່ອໜຶ່ງທີ່ຈະ ທີ່ວັດແຫ່ງນັ້ນຢູ່ໃສ ແລະ ສະຖານທີ່ວັດແຫ່ງນັ້ນເປັນແນວໃດ ສວຍງາມບໍ່? ໄປຕິດຕາມຮັບຊົມນຳກັນເລີຍ. ອຸໂບສົດຂອງຫຼວງພໍ່ເສີມ. ມື້ນີ້ມີຈະພາທຸກຄົນມາກາບໄຫວ້ຫຼວງພໍ່ເສີມເນາະ, ຄືມີໄດ້ຕິດຄ້າງທຸກຄົນໄວ້ຕອນທີ່ມີໄປກາບໄຫວ້ຫຼວງພໍ່ສຸກ. ຄືທຸກຄົນກໍເຄີຍໄດ້ຍິນແລ້ວແມ່ນບໍ່ ປະຫວັດຂອງຫຼວງພໍ່ສຸກ, ຫຼວງພໍ່ເສີມ ແລະ ຫຼວງພໍ່ໃສ ທີ່ມີເຄີຍເລົ່າແບບຄ່າວໆໃຫ້ທຸກຄົນໄດ້ຮັບຟັງໃນຄລິບຜ່ານມາເນາະ. ມື້ນີ້ມີໄດ້ມາກາບໄຫວ້ຫຼວງພໍ່ເສີມແລ້ວເດີ້. ຂໍຖ່າຍເອົາບັນຍາກາດ ສວດມົນຈັກໜ້ອຍ ຄ່ອຍກັບບ້ານກັບເຮືອນ. ດຽວເຮົາເຂົ້າໄປເບິ່ງໄປຊົມຂ້າງໃນເລີຍ ວ່າຈະງົດງາມສ່ຳໃດເນາະ. ອັນນີ້ແມ່ນຫຼວງພໍ່ເສີມເດີ້ທຸກຄົນເດີ້. ແລະ ກ່ອນອື່ນ ກ່ອນທີ່ເຮົາຈະໄປສວດມົນ ເຮົາມາສວດພະຄາຖາບູຊາຫຼວງພໍ່ເສີມກັນກ່ອນທຸກຄົນ. ອັນນີ້ກໍຄືພະຄາຖາບູຊາຫຼວງພໍ່ເສີມເນາະ, ເສີມສົ່ງ, ເສີມສຸກ, ເສີມໂຊກ, ເສີມລາບ, ເສີມຊັບ, ເສີມອຳນາດວາສະໜາ ແລະ ບາລະມີ. ເຮົາມາສວດຕາມນີ້. ແລ້ວຕອນນີ້ມີກໍໄດ້ອອກມາແລ້ວເນາະທຸກຄົນເນາະ. ຕອນນີ້ມີກຳລັງຈະອອກໄປໄຫວ້ພະອີກນະສະຖານທີ່ແຫ່ງທີ່ຢູ່ໃນຂອບເຂດນະວັດແຫ່ງນີ້ຫັ້ນແຫຼະເນາະທຸກຄົນເນາະ. ເພາະຕອນເຂົ້າມາມີຍັງບໍ່ທັນໄດ້ກາບໄຫວ້ເທື່ອ ແລ້ວອອກໄປດຽວມີຊິອອກໄປກາບໄຫວ້ເນາະ ບູຊາເພິ່ນ. ຊຶ່ງມີຢູ່ນະທີ່ແຫ່ງນັ້ນ ມີກະເຫັນມີພະຫຼາຍໆອົງເນາະ ມີທັງແບບວ່າດອກໄມ້ບູຊາ ແລະ ມີແຜ່ນທອງເພື່ອຈະເອົາມາຕິດພະທາດດ້ວຍ. ແລະ ຕອນນີ້ເຮົາກະໄປເບິ່ງໄປຊົມນຳກັນເລີຍ ໃນນະທີ່ແຫ່ງນັ້ນເນາະທຸກຄົນເນາະ. ແລະ ຕອນນີ້ມີກະມາຮອດແລ້ວເດີ ດຽວມີກະຊິມາບູຊາເອົາດອກໄມ້ເນາະ ເພື່ອຈະມາຖວາຍພະທາດເນາະ ຢູ່ໃນນະທີ່ແຫ່ງນີ້. ແລະ ຫຼັງຈາກບູຊາພະທາດແລ້ວ ເຮົາກະຊິໄປເບິ່ງທາງຂ້າງໆເນາະ ມີຕະກຽງຢູ່ບ່ອນນັ້ນເນາະທຸກຄົນເນາະ. ບູຊາເສັດລຽບຮ້ອຍແລ້ວ ເຮົາກະຊິໄປເຕີມນ້ຳມັນຕະກຽງເນາະ ເພາະວ່າການເຕີມນ້ຳມັນຕະກຽງນັ້ນ ຫຼາຍຄົນກະມີຄວາມເຊື່ອວ່າຈະເຮັດໃຫ້ສ່ອງແສງສະຫວ່າງ ເພື່ອນຳທາງໃຫ້ໄປສູ່ຫົນທາງແຫ່ງຄວາມສຳເລັດເນາະ. ບໍ່ວ່າຊິເຮັດຫຍັງເນາະ ກະພົບແຕ່ແສງສະຫວ່າງທີ່ແບບວ່າເປີດທາງໃຫ້ເຮົາຜ່ານຜ່າອຸປະສັກນັ້ນໄປໄດ້ຢ່າງລຽບງ່າຍ ຈັ່ງຊີ້ຫັ້ນນະທຸກຄົນ. ອັນນີ້ກະເປັນຄວາມເຊື່ອເດີ. ດຽວເຮົາໄປເຕີມນ້ຳມັນຕະກຽງນຳກັນເລີຍ. ແຕ່ວ່າກ່ອນທີ່ເຮົາຈະເຕີມນ້ຳມັນຕະກຽງນັ້ນ ເຮົາຕ້ອງອະທິຖານວ່າ ລູກຂໍເຕີມນ້ຳມັນຕະກຽງ ບູຊາ ແລະ ສ່ອງແສງສະຫວ່າງແດ່ເທບພະເທວະດາ. ຂໍໃຫ້ທ່ານຊ່ວຍສ່ອງແສງສະຫວ່າງ ເພື່ອນຳທາງໃຫ້ຊີວິດມີສະຕິປັນຍາ, ມີສະມາທິ, ມີບາລະມີ, ມີເງິນ, ມີທອງ, ມີໂຊກ, ມີລາບ ແລະ ມີຄວາມສຸກກາຍສະບາຍໃຈ, ສຸຂະພາບແຂງແຮງ. ສາທຸ. ອະທິຖານຈົບແລ້ວ ເຮົາກະ ສົມມຸດວ່າຕະກຽງມີເກົ້າອັນເນາະ ຈັ່ງຊີ້ນະ ເຮົາກະເຕີມໄປຊະຈັກສີ່ອັນ. ມີປະໂຫຍດແກ່ທຸກໆທ່ານ ຝາກຄອມເມັນໃຫ້ກຳລັງໃຈແດ່ເດີ ແລະ ຝາກກົດໄລ້ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງເດີທຸກຄົນເດີ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈ. ບາຍບາຍ.